ມີແຜນຢູ່ບໍ່? ມີແຜນຊິມ້າງເຮືອນມ້າງຊານອອກໄປຢູ່ນອກພຸ້ນຢູ່ບໍ່? ຖືວ່ານີ້ແຫຼະ. ແລະໃຜມາເປັນເຂີຍເຮືອນນີ້ ເລື່ອຍໂລງໄວ້ ໃຫ້ເຂົາເຈົ້າ. ບັນຍາກາດຄັກໆເນາະ. ທ່ານຜູ້ຊົມເຫັນນີ້ກໍຄືໜໍ່ໄມ້ທີ່ເຂົາເຈົ້າເອົາມາໃຫ້ປູກ ໃຫ້ຊາວບ້ານປູກເນາະ ຄືຊິແມ່ນໄວ້ຊົມໃຊ້ໄມ້ອັນໜຶ່ງ ອັນສອງກໍຄືໄວ້ກິນໜໍ່ໄມ້ ຫຼືວ່າໄວ້ຍຶດຕິດກັບພື້ນດິນນີ້ ບໍ່ໃຫ້ດິນມັນເຈື່ອນມັນຖະຫຼົ່ມອີ່ຫຍັງຕ່າງໆ. ນີ້ ເຮົາເຂົ້າມາໃນໝູ່ບ້ານແລ້ວພີ່ນ້ອງ ເປັນຄັ້ງທີສອງທີ່ປະຕຸກໄດ້ມີໂອກາດເດີນທາງມາ ເຮົາກໍໄດ້ຟັງ ໄດ້ຟັງປາກຊາວບ້ານເລົ່າຕໍ່ປາກກັນແລ້ວວ່າ ສາເຫດທີ່ຍ້າຍອອກໄປນີ້ຍ້ອນຫຍັງເນາະ. ຖ້າຜູ້ໃດຍັງບໍ່ທັນໄດ້ຮູ້ຮັບຮູ້ ກໍສາມາດເຂົ້າໄປເບິ່ງໃນຄລິບວິດີໂອຜ່ານໆມາໄດ້ເນາະ. ນີ້ລະ ອັນນີ້ຄືສາຍທີ່ເຂົາເຈົ້າເນັ່ງມາແຕ່ພຸ້ນແຫຼະ ແຕ່ສາຍເຊພຸ້ນແຫຼະ ເພື່ອຈະເອົາໄຟເຂົ້າໃນໝູ່ບ້ານນີ້ເນາະ. ໂອ້ໂຫ ບ້ານເຮືອນນີ້ສະອາດສະອ້າງດີ. ມານອນພີ້ເລີຍບໍ່? ບໍ່ ມາເຮັດວຽກຊື່ ມາເຮັດວຽກຊື່ ໂອ້ ມາຫານີ້ບໍ່? ມາຖາກຢາງໂບງນີ້ບໍ່? ແມ່ນແຫຼະ. ໂອ້ ຕອນແລງລະເມືອ ເມືອ ຕອນເຊົ້າລະມາ ມາ. ໂອ້ ຄືບໍ່ນອນພີ້ເລີຍ? ບໍ່ນອນແລ້ວ ໝູ່ບໍ່ນອນກໍບໍ່ນອນ ບໍ່ກ້າເນາະ ບໍ່ກ້າແລ້ວ ພໍດີ ຍ້າຍອອກໄປຢູ່ດົນແລ້ວເນາະ. ແມ່ນແຫຼະ. ມີແຜນຢູ່ບໍ່? ມີແຜນຊິມ້າງເຮືອນມ້າງຊານອອກໄປຢູ່ນອກພຸ້ນຢູ່ບໍ່? ຖືວ່ານີ້ແຫຼະ ຍັງ ປຶກສາ ປຶກສາຢູ່. ໂອ້ ປຶກສາໃນບ້ານໃນເມືອງຢູ່ເນາະ. ແມ່ນແຫຼະ. ຕ້ອງຫາວິທີໄດ໋ນີ້ເນາະ ເພື່ອຊິເອົາຂຶ້ນໄປນີ້ ຈັກຊິເອົາໄປແນວໃດເນາະ. ແມ່ນແຫຼະ. ເພາະວ່າເສັ້ນທາງກໍລຳບາກແມ່ນບໍ່? ເຊອາກໍຈັກຊິລອດບໍ່ລອດແລ້ວ ທາງແບບນີ້ເນາະ. ແບບວ່າຢູ່ທົດລອງກ່ອນນະ. ໂອ້ ຄວາມໝາຍ ຊິວ່າຍ້າຍກໍບໍ່ທັນວ່າ ແຕ່ວ່າເຮົາໄປຢູ່ທົດລອງຢູ່ພຸ້ນກ່ອນ. ແມ່ນແຫຼະ. ຖ້າສົມມຸດວ່າບໍ່ໄປບໍ່ມາ ກໍເຮົາກໍຕ້ອງໄດ້ຍ້າຍກັບມາບ້ານເກົ່າ. ແມ່ນແຫຼະ. ອັນນີ້ກໍຄືສາເຫດທີ່ບໍ່ໄດ້ມ້າງເຮືອນມ້າງຊານໄປເນາະ. ເຮົາ ຢູ່ເບິ່ງກ່ອນ ຢູ່ເບິ່ງກ່ອນ. ບໍ່ພາຕັດສິນໃຈລອຍເນາະ. ເນາະ. ຄວາມໝາຍກໍຄືທາງພຸ້ນເປັນຖຽງ ແມ່ນ ທາງນີ້ເປັນບ້ານ ແມ່ນ ເປັນເຮືອນຂອງເຂົາເຈົ້າ. ຮີດຄອງຍັງຢູ່ພີ້ນະ ຍັງປະຢູ່ພີ້. ແມ່ນແຫຼະ. ແກ້ວດອງສອງຊັ້ນ ກິນດອງນັ້ນນີ້ກໍຕ້ອງໄດ້ມາແກ້ຮີດຢູ່ພີ້ ມາແກ້ຢູ່ພີ້ແຫຼະ ມາຈ້ຳຢູ່ພີ້ ມາຈ້ຳຢູ່ພີ້. ແມ່ນແຫຼະ. ອໍ ເຮັດຮີດຢູ່ພຸ້ນ ມາແຈ້ງຢູ່ພີ້ ກິນຢູ່ພຸ້ນເນາະ ມາແຈ້ງຢູ່ພີ້. ບໍ່ ລາງເທື່ອກໍກິນຢູ່ພີ້ເລີຍ ມາເຮັດຢູ່ພີ້ເລີຍ ເຮັດຢູ່ພີ້ເລີຍ ຂີ້ຄ້ານຍ້າຍນີ້ຍ້າຍຫັ້ນນະ. ເອີ ອໍ ກິນຢູ່ພີ້ເລີຍ. ແມ່ນແຫຼະ. ພາກັນມາແຕ່ງຢູ່ພີ້. ແມ່ນແຫຼະ. ໂອ້ ຢາກເຈີເດ້ເນາະ ງານແບບນັ້ນເນາະ. ງານດອງທີ່ບ້ານຮ້າງ. ກໍຊິບໍ່ມ່ວນປານໃດ ບໍ່ຄຶກຄື້ນປານໃດແລ້ວ ຄົນບໍ່ມາຫຼາຍເນາະ. ເອີ ແມ່ນແລ້ວ ເມີຍາງລົງມາເນາະ ເມີຍາງລົງມາທາງນີ້ ໂອ້ ຫົນທາງກໍຍາກນີ້ ລຳບາກນີ້ເນາະ. ຖ້າວ່າຂ້ອຍມີຜູ້ສາວຢູ່ນີ້ ໂອ້ ເບິ່ງເອົາເສັ້ນທາງນີ້ ເຮົາເວົ້າເລີຍ ຄັກອີ່ຫຼີເດ້ນີ້. ໃຈສູ້ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ໂອ້ ນີ້ ໂອ້ ມາຊຸດນີ້ເຫັນຊາວບ້ານ ມາຊຸດກ່ອນບໍ່ເຫັນເດ້. ບໍ່ເຫັນເພິ່ນເລີຍບໍ່? ເຫັນບໍ່ ໂລງນະ ເຫັນບໍ່ ກູດູກູດຶງ. ໄປເບິ່ງ. ຮະ ອັນນີ້ບໍ່ ໂລງສົບບໍ່? ເອີ ໂລງສົບແລ້ວນັ້ນ. ມີທຸກຫຼັງຄາເຮືອນ ຫຼືມີແຕ່ເຮືອນດຽວ? ກະອັນນີ້ອີງຕາມທ່າແຮງຂອງແຕ່ລະເຮືອນເດ້ ອີງຕາມການຕື່ນຕົວຂອງເພິ່ນ ອັນນີ້ ເພາະວ່າ ອັນນີ້ຄືເຮັດໂລງສົບໄວ້ ເຮັດໂລງສົບໄວ້. ຈັບ ອະທິບາຍໜ້ອຍໜຶ່ງ. ອັນນີ້ຄືໂລງສົບ ໂລງສົບກໍຄືເຂົາເຈົ້າສ້າງຂຶ້ນມາໄວ້. ຍົກຕົວຢ່າງວ່າ ເຮືອນຫຼັງນີ້ມີພໍ່ຕາແມ່ນາຍ ມີພໍ່ເຖົ້າແມ່ເຖົ້າ ຄືເຮົາກໍເອີ້ນແບບປູ່ຍ່າເນາະ ຫຼືວ່າພໍ່ເຖົ້າແມ່ເຖົ້າທີ່ເຂົາເຈົ້າເຖົ້າແກ່ເຖົ້າອົ່ວແລ້ວ ແລະໃຜມາເປັນເຂີຍເຮືອນນີ້ ເປັນຫຼານເຂີຍ ເປັນເຂີຍເຮືອນນີ້ຫັ້ນນະເນາະ ຄືກໍລະນີຕ້ອງໄດ້ ຕື່ນຕົວເຮັດອັນນີ້ ເອີ ເລື່ອຍໂລງໄວ້ ໃຫ້ເຂົາເຈົ້າ ແລ້ວຈຶ່ງເອົາລູກສາວເມືອ ຫຼືວ່າເອົາຫຼານສາວເຂົາເຈົ້ານະເມືອໄດ້ ເພາະວ່າໂຕນີ້ປຽບສະເໝືອນການຕອບບຸນແທນຄຸນ ທົດແທນນ້ຳນົມຂອງເຂົາເຈົ້າ. ອໍ ແຕ່ຖ້າຄືຄົນລາວເຮົາແຫຼະມັນບໍ່ໄດ້ ຖ້າເຮັດໂລງໄວ້ກ່ອນ ມັນຄືການສາບແຊ່ງກັນ ຄະລຳ ເອີ ຄະລຳ ຄົນໄປທັນຕາເຮັດໂລງສົບກ່ອນ ເຮັດໂລງໄວ້ກ່ອນບໍ່ໄດ້ ແຕ່ເຂົາເຈົ້າລະແບບວ່າມັນສະບາຍ ກໍລະນີວ່າຄົນເຮືອນເຈົ້າບໍ່ຫຼາຍເນາະ ຫຼືວ່າເຈົ້າຢາກຕອບແທນພໍ່ເຖົ້າແມ່ເຖົ້າ ເຈົ້າເຮັດໂລງປະໄວ້ໃຫ້ເຂົາເຈົ້າເລີຍ ໂອ້ ເຂົາເຈົ້າແຮ່ງຍ້ອງວ່າດີ. ໂອ້ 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 ປະມານນີ້ ເພາະວ່າເວລາເຂົາເຈົ້າເສຍຊີວິດມາປຸບ ແລ້ວກໍເອົາໃສ່ໂລງເລີຍ ແລ້ວກໍເອົາໄປເລີຍ. ແຕ່ກ່ອນນີ້ ຮີດແຕ່ກ່ອນນີ້ຈະເປັນຈັ່ງຊີ້ ຄືທາງເມືອງເຊກອງນັ້ນ ເອີ ບໍ່ແມ່ນ ແຂວງເຊກອງດຽວນີ້ນະ ເຂົາເຈົ້າຈະເຮັດເປັນໂລງຫີນລະ ເນື່ອງຈາກວ່າບໍ່ມີໄມ້ແລ້ວເດ້ ມັນໝົດ ເລີ່ມໝົດໄມ້ ຊີມັງເດ້ ແລ້ວຕ້ອງເປັນຊີມັງ ຊີມັງ ໄປຊື້ເອົາໂຕນັ້ນ ແຕ່ນີ້ແບບຍັງແບບເກົ່າດັ້ງເດີມ ຄືຈະເປັນຄືຈັ່ງຊີ້ລະ. ອັນນີ້ຄືໂລງຂອງແທ້ເລີຍນີ້ ໂຕນີ້ ປະໄວ້ກຶ່ງດູກຶ່ງດຶງ ຄືຄົນບໍ່ຮູ້ນີ້ໂຢ ໂລງສົບ ຢ້ານນະນີ້. ເຮືອນເຂົາເຈົ້ານີ້ກໍຕິດໆ ນີ້ກໍຈະຕິດໆກັນເລີຍເດ້ພີ່ນ້ອງ. ໂລງສົບ ມີສະເພາະເຜົ່າປະໂກະ ເຜົ່າປະຕູ ອັນນີ້ເປັນເຜົ່າປະໂກະເດ້. ເຜົ່າປະໂກະບໍ່? ເອີ ປະໂກະ. ແມ່ນຕະໂອ້ຍເນາະ. ບໍ່ແມ່ນເຜົ່າຕະໂອ້ຍເດ້ ເມືອງຕະໂອ້ຍ ແຕ່ເປັນເຜົ່າປະໂກະ ເພາະວ່າມັນຕິດກັບໂຊນຂອງສະໝວຍເລີຍເດ້. ຂີ້ຫີນນີ້ໜ້າຈະມັນໄຫຼມານຳນ້ຳຖ້ວມ. ແມ່ນ ອັນນີ້ໃນສະໄໝຕອນນ້ຳຖ້ວມ ຕອນເພິ່ນເວົ້າປະມານປີ 1999 ແລະຈະເກີດໄພພິບັດນ້ຳຖ້ວມ ກະເລີຍຂີ້ຫີນນີ້ກະເລີຍໄຫຼເຂົ້າມາຖ້ວມໃນໝູ່ບ້ານຂອງເຂົາເຈົ້ານີ້ ກະເລີຍກໍ່ໃຫ້ເກີດມີຂີ້ຫີນຢູ່ໃນທົ່ວບໍລິເວນຂອງໝູ່ບ້ານ. ເຂດພື້ນນີ້ຈະຖ້ວມໝົດເລີຍນະພີ່ນ້ອງເອີຍ ນີ້ ຖ້ວມໝົດທົ່ວນີ້ເລີຍ. ນີ້ຈຸດນີ້ເປັນຈຸດທີ່ເຂົາເຈົ້າມາຜູກງົວຄວາຍສັດລ້ຽງ ເວລາມີຮີດມີຄອງເນາະ. ອັນນີ້ເປັນບ້ານຂອງເຂົາເຈົ້າເອງເນາະ. ຍ້າຍອອກໄປທາງນອກນັ້ນແມ່ນເປັນຖຽງຊື່ໆ. ໂຕນີ້ຈະມາແກ່ຮີດແກ່ຫຍັງຢູ່ນີ້ເລີຍໄດ໋ນີ້ ຜູກງົວຜູກຄວາຍເຕັມຢູ່ໃນນີ້ແຫຼະ ມາແຈ້ງຮີດຕາມເຮືອນຕາມຊານຂອງເຂົາເຈົ້າ. ເປັນຈຸດ ແຕ່ວ່າມັນກໍຈະງຽບເຫງົາໜ້ອຍໜຶ່ງ ເນື່ອງຈາກວ່າບໍ່ມີຜູ້ຄົນອາໄສຢູ່ແລ້ວ ມີແຕ່ເຂົາເຈົ້າມາເຮັດນີ້ແຫຼະ ໄຮ່ນາຮົ້ວສວນ ມາຖາກຢາງໂບງນີ້ພີ່ນ້ອງ. ນີ້ຢາງໂບງກໍຍັງມີຢູ່ ແຕ່ລຳບາກກະຕອນເອົາຂຶ້ນໄປທາງເທິງພຸ້ນແຫຼະ ເພາະວ່າຕ້ອງໄດ້ແບກໄດ້ເປ້ໄດ້ອອງຂຶ້ນເນາະ. ເສຍດາຍແຕ່ເຮືອນຊານພີ່ນ້ອງເອີຍເນາະ. ລັກສະນະແບບຄືຍັງມີຄົນຢູ່ ແຕ່ວ່າເຂົາເຈົ້າໄປເຮັດໄຮ່ເຮັດສວນໝົດຫັ້ນນະ ປະມານນີ້ແຫຼະ. ນີ້ຕົ້ນໄມ້ກໍຈົນໃຫຍ່ເປັນໝາກ ໄດ້ກິນໝາກໝົດແຫຼະ ຕົ້ນມ່ວງຕົ້ນພ້າວອີ່ຫຍັງຕ່າງໆເນາະ ພີ່ນ້ອງເອີຍ. ລັກສະນະເຮືອນຂອງເຂົາເຈົ້າແຕ່ລະຫຼັງກໍແຕກຕ່າງກັນໄປເນາະ ມີເຮືອນຫຼັງນ້ອຍຫຼັງໃຫຍ່. ສິ່ງສຳຄັນກໍຄືເຮືອນແຕ່ລະຫຼັງນີ້ຈະບໍ່ໄດ້ຝັງດິນເນາະ ເຂົາເຈົ້າຈະບໍ່ຝັງດິນເລີຍ. ຮະ ໄປພີ່ນ້ອງ ອັນນີ້ເປັນໝູ່ບ້ານຂອງຊົນເຜົ່າປະໂກະ ແຕ່ຈະຂຶ້ນກັບເມືອງຕະໂອຍພີ່ນ້ອງເນາະ. ເປັນໝູ່ບ້ານລຶກລັບກາງຫຸບເຂົາ ຫຼືວ່າເປັນໝູ່ບ້ານຮ້າງກາງຫຸບເຂົາເລີຍພີ່ນ້ອງ. ເຊິ່ງວ່າຖ້າມານອນມາສຳຜັດນີ້ ເຮົາກໍບໍ່ກ້າມາຄືກັນ ເນື່ອງຈາກວ່າມັນງຽບເຫງົາແຮງອີ່ຫຼີ. ອັນນີ້ເຮົາມາຫຼາຍຄົນເດ້ນີ້ ມາກາງເວັນ ມັນກໍຈະໄຄໆແດ່ພີ່ນ້ອງເອີຍ. ນີ້ ເຮືອນນີ້ກໍມີຄືກັນນີ້ ຫຼັງນີ້ກໍຈະມີໂລງພີ່ນ້ອງເນາະ. ນີ້ ມີໂລງຄືກັນ ໂລງນີ້ກໍປຽບສະເໝືອນເຂົາເຈົ້າເຮັດໃຫ້ປູ່ຍ່າຕາຍາຍເນາະ ໂດຍເຂີຍເປັນຜູ້ເຮັດໃຫ້ ເພື່ອເວລາເຂົາເຈົ້າລົ້ມຫາຍຕາຍຈາກກໍໃສ່ໂລງນັ້ນໄປເລີຍ. ອັນນີ້ຄືຄວາມສະດວກສະບາຍຂອງຊົນເຜົ່າເຂົາເຈົ້າ ທີ່ເຂົາເຈົ້າໄດ້ພາກັນເຮັດໄວ້. ນີ້ ສິ່ງທີ່ທ່ານຜູ້ຊົມເຫັນນີ້ກໍຄືເປັນບ້ານເກົ່າແກ່ບູຮານ ບ້ານຮ້າງອີ່ຫຼີ. ແຕ່ວ່າເຮົາເບິ່ງນີ້ສະພາບເຮືອນຊານຫຍັງນີ້ ແບບຍັງຄືເກົ່າ ຄືແບບສະອາດສະອ້ານ ຫູຕາດີເນາະພີ່ນ້ອງເນາະ. ແບບວ່າຄືຍັງມີຄົນຢູ່ ແລ້ວຄົນໄປເຮັດວຽກເຮັດງານ ໄປໄຮ່ໄປນາໄປສວນໝົດ. ແຕ່ທີ່ຈິງນີ້ ເຮືອນນີ້ກໍບໍ່ມີໃຜຢູ່ແລ້ວພີ່ນ້ອງເນາະ. ແຕ່ຂະໜາດຍ່າງຜູ້ດຽວນີ້ກໍຍັງສຽວໆຢູ່ເດ້ພີ່ນ້ອງເອີຍ. ເພາະວ່າຖ້າເຮົາແບ່ງກັນໄປເນາະ ແຕ່ລະຄົນນີ້ຈະແບ່ງກັນໄປຖ່າຍຄລິບຖ່າຍຫຍັງ. ນີ້ແຫຼະຄືໝູ່ບ້ານຂອງເພິ່ນແທ້ໆ ກະເຮືອນກໍຈະຕິດໆກັນເລີຍພີ່ນ້ອງ. ເຮືອນເກົ່າເຮືອນແກ່ຕິດໆກັນເລີຍ ຖີ່ໆກັນໄປເນາະ. ຖືກອ້ອມຮອບດ້ວຍພູຜາປ່າໄມ້ເນາະ. ຖ້າວ່າບັນຍາກາດຍາມແລງໆ ຊິມືດໆແດ່ກະຄືຊິບໍ່ມີໃຜກ້າມາແລ້ວພີ່ນ້ອງ. ນີ້ ເຮືອນນີ້ເຮົານັບເບິ່ງນີ້ຫຼາຍຫຼັງພີ່ນ້ອງເອີຍ. ໂອ້ ທາງດ້ານເທິງນັ້ນກະແມ່ນ ດ້ານເທິງດ້ານລຸ່ມເນາະ ປຸກຕາມສັນພູເລີຍນະ. ຄັນຊິວ່າແລ້ວກະເຈາະໜ່ວຍພູແລ້ວກໍພາກັນປຸກ. ນີ້ ເຮືອນແຕ່ລະຫຼັງພີ່ນ້ອງ ແປກບໍ່? ໂຕນີ້ມັນຈະຢູ່ແບບດິນງ່ຽງໆເນາະ ເຮືອນຫຼັງນີ້ ດິນງ່ຽງໆ ແຕ່ວ່າງົງເຂົາເຈົ້າເຮັດນີ້ເນາະ ມັນຕຸກງົງນີ້. ເຂົາເຈົ້າກ້າເສີຍ. ຂໍອະນຸຍາດເດີ ຂໍອະນຸຍາດຖ່າຍຄລິບໝູ່ບ້ານຮ້າງພີ່ນ້ອງເອີຍ. ນີ້ ຕັ້ງມັນກໍບໍ່ເຈື່ອນບໍ່ຫຍັງເດ້ ນີ້ເນາະ. ນີ້ກໍຍັງມີສິ້ນຜ້າໜ້າແພຂອງເຂົາເຈົ້າຢູ່ເດ້. ໂອ້ ຕົ້ນມະມ່ວງກຳລັງເປັນໝາກ ເຂົາເຈົ້າກໍປູກເນາະ. ກວ່າຊິຍ້າຍບ້ານໄດ້ ມັນບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ກວ່າຊິຍ້າຍບ້ານ ຖິ່ນຖານບ້ານເຮືອນ ເພື່ອຈະອອກໄປປຸກຢູ່ບ່ອນອື່ນນີ້ ກໍຕ້ອງໄດ້ມີການປຶກສາຫາລື ຫຼືວ່າອັນນັ້ນຄັກແນ່ ປຶກສາກັນຄັກແນ່ ກ່ອນຈະຍ້າຍອອກໄປໄດ້. ເນື່ອງຈາກວ່າເພື່ອຈະປູກຕົ້ນໄມ້ໃຫຍ່ ເນາະ ເພື່ອຈະມີບ່ອນທີ່ທຳກິນໃໝ່ກໍບໍ່ທຳມະດາ ເພາະວ່າມັນໄດ້ບ່ອນຝັງສາຍບື ບ່ອນຜືສາຍແຮ່ກໍຢູ່ນີ້ໝົດແລ້ວເນາະ. ເຮົາຈະໃຫ້ຍ້າຍອອກໄປແບບງ່າຍໆ ມັນກໍເປັນໄປບໍ່ໄດ້ເນາະ. ຖ້າຍ້າຍໄປແລ້ວ ເຮົາກໍຕ້ອງຍັງຄິດຮອດຄິດເຖິງບ້ານເກີດເມືອງນອນ ບ້ານເກົ່າເມືອງເກົ່າຢູ່ນີ້ຢູ່ນີ້. ອັນນີ້ ສັງເກດເບິ່ງວ່າເຮືອນແຕ່ລະຫຼັງນີ້ກະຈະຕິດໆກັນເລີຍພີ່ນ້ອງເນາະ. ຄືຖ້າບໍ່ຍ້າຍອອກໄປນີ້ ເວລາເຂົາເຈົ້າຢູ່ນຳກັນໂດຍລວມນີ້ ຄືຊິເຕັມເລີຍລະພີ່ນ້ອງເນາະ. ຄົນນີ້ຈະເຕັມ ເດັກນ້ອຍເຕັມເລີຍ ຄືຊິມ່ວນຊິຊື່ນກັນເລີຍລະເນາະ. ອັນນີ້ກໍຄືປະຊາກອນກໍເລີ່ມຫຼາຍ ກໍຕ້ອງໄດ້ຍ້າຍຖິ່ນຖານອອກໄປ ເພື່ອຈະຕັ້ງບ້ານ ປຸກເຮືອນປຸກຊານໃໝ່ເນາະ ເພື່ອໃຫ້ຂະຫຍາຍທີ່ທຳກິນ ເວົ້າງ່າຍໆຊະເນາະ. ເພາະວ່າອັນນີ້ກໍມັນກໍລຳບາກ ປູປານາໜ້ຽວກໍຫາຢູ່ເຊ ມັນກໍເລີ່ມໝົດໆໆໆໄປເນາະ. ມັນກໍປັດໄຈຫຼາຍຢ່າງ ເລີຍເຮັດໃຫ້ຊາວບ້ານນີ້ຕ້ອງໄດ້ຍ້າຍຖິ່ນຖານບ້ານເຮືອນອອກໄປເດ້. ແຕ່ບາງຄົນນີ້ກໍ ຖ້າເຂົາເຈົ້າມາເຮັດໄຮ່ເຮັດນາເຮັດສວນຢູ່ພີ້ ເຂົາເຈົ້າກໍຍັງໄດ້ປັດຢູ່ເດ້ນີ້. ອັນນີ້ກອງຟືນໄມ້ ເຂົາເຈົ້າກໍຍັງຈົ່ງໄວ້ ນີ້ຂີ້ຫີນບ່ອນເຂົາເຈົ້າດັງໄຟໜຶ້ງເຂົ້າ ອີ່ຫຍັງຕ່າງໆນີ້ເນາະ. ນີ້ ມັນກໍຍັງຄືເກົ່າດັ້ງເດີມຢູ່ພີ່ນ້ອງ ແບບບໍ່ໄດ້ມີຫຍັງປ່ຽນແປງຫຼາຍພໍປານໃດເດ້. ແຕ່ວ່າສິ່ງທີ່ປ່ຽນແປງນັ້ນກໍຄືຄວາມງຽບ. ເຮົາໄປເຮືອນຫຼັງໃດກໍງຽບເນາະ ງຽບສະຫງົບ ງຽບເຫງົາ ບໍ່ມີອີ່ຫຍັງເລີຍນີ້. ຖ້າເຮົາມາເລາະຕອນແບບ ຕອນແດດທ່ຽງໆເລີຍເດ້. ນີ້ ໝາກມ່ວງກໍກຳລັງເປັນໝາກເຕັມເລີຍເນາະ. ນີ້ ອັນນີ້ກະເຮືອນຍັງດີຍັງແໜ້ນໜາຖາວອນຢູ່ພີ່ນ້ອງເອີຍ ແຕ່ວ່າຖືກຖິ້ມຮ້າງໄວ້ກາງປ່າເນາະ ເຮົາກະບໍ່ຊ່າງຊິວ່ານີ້. ນີ້ຄືບັນຍາກາດຂອງໝູ່ບ້ານເຮົາແນມໄປ ໂອ້ ຄັກອີ່ຫຼີໃດ໋ ບັນຍາກາດຄັກໆເນາະ. ເຮືອນຕິດໆກັນຫຼັງນ້ອຍໆ ນ້ອຍໆ ນ້ອຍໆ ແຕ່ວ່າບັນຍາກາດທີ່ວ່າຊິຫາທ່ຽວຫາຊົມໄດ້ຄືຈັ່ງຊີ້ນີ້ກະຍາກ ເພາະວ່າເຮົາກໍເວົ້າບໍ່ໄດ້ ປີໜ້າປີຮືບາງທີກະ ເຂົາເຈົ້າກໍອາດຈະຍ້າຍຖິ່ນຖານບ້ານເຮືອນອອກໄປຕັ້ງ ໄປປຸກຢູ່ບ່ອນອື່ນຫັ້ນນະ. ອັນນີ້ເຄີຍມາແລ້ວ ເພາະວ່າໂຕນີ້ຫຼັງນີ້ແມ່ນເຮືອນຫົວໜ້າເຂດເນາະ ເຮືອນຫົວໜ້າເຂດຕັ້ງຢູ່ສູງໆເລີຍ. ລົງໄປຈຸດນັ້ນກໍຈະເປັນເລົ້າ ເລົ້າເຂົ້າຂອງຊາວບ້ານຈະຕັ້ງຢູ່ທາງນອກບ້ານເນາະ. ອັນນີ້ກໍເປັນນ້ຳບາດານເດ້ ກໍຍັງມີໂຄງການລົງມາເຮັດນ້ຳໂຍກນ້ຳຫຍັງ ແຕ່ຄືຊິໂຍກບໍ່ໄດ້ແລ້ວດຽວນີ້ເນາະ. ມັນກໍຈະສວຍງາມໄປອີກແບບໜຶ່ງເດ້ພີ່ນ້ອງ. ນີ້ ຖ້າເຮົາມາແນມທາງດ້ານພີ້ເນາະ ເຮືອນກໍຈະຈັດລຽງລາຍກັນເລີຍ. ເປັນໝູ່ບ້ານກາງຫຸບເຂົາພີ່ນ້ອງນີ້ ບ້ານຮ້າງກາງຫຸບເຂົາ ບັນຍາກາດດີ ວິຖີຊີວິດຄັກ. ເສຍດາຍແຕ່ວ່າເຂົາເຈົ້າບໍ່ໄດ້ຢູ່ແລ້ວເນາະ ເຂົາເຈົ້າຍ້າຍອອກໄປຢູ່ຕິດທາງໝົດແລ້ວພີ່ນ້ອງ ເຫຼືອໄວ້ພຽງພາບຄວາມຊົງຈຳ. ບາງທີປີໜ້າ ຫຼືວ່າປີຮື ເຂົາເຈົ້າອາດຈະມ້າງເຮືອນຊານລານແປນີ້ອອກໄປໝົດ ກໍອາດຈະບໍ່ໄດ້ເຫັນລະພີ່ນ້ອງເອີຍ. ກໍຈະສາມາດເບິ່ງໃນຄລິບໄດ້ ເພາະວ່າເວົ້າບໍ່ໄດ້ ບ້ານເມືອງນັບມື້ນັບພັດທະນານັບຈະເລີນ ເຂົາເຈົ້າກໍອາດຈະຍ້າຍຖິ່ນຖານບ້ານເຮືອນເຂົາເຈົ້ານີ້ອອກໄປຢູ່ທາງດ້ານນອກໝົດ ກໍອາດຈະເຫຼືອໄວ້ພຽງຄວາມຊົງຈຳໄວ້ ໃຫ້ລູກໃຫ້ຫຼານ ໃຫ້ຄົນລຸ້ນໃໝ່ໄດ້ສຶກສາຮຽນຮູ້ວ່າແຕ່ກ່ອນຄົນລຸ້ນກ່ອນແມ່ນເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ ເອົາຕົວລອດຈັ່ງໃດເນາະ ໃນໝູ່ບ້ານລຶກລັບກາງຫຸບເຂົາພີ່ນ້ອງ. ອັນນີ້ຄືທຳມະຊາດຂອງໝູ່ບ້ານເພິ່ນ. ເຮົາແນມໄປນີ້ ເຮົາຈະເຫັນກັບໝູ່ບ້ານຮ້າງກາງຫຸບເຂົາ ທີ່ອ້ອມຮອບໄປດ້ວຍພູຜາປ່າໄມ້ເນາະ. ປຽບສະເໝືອນ ຖ້າເຮົາແນມອີກຢ່າງໜຶ່ງກໍຄືບ້ານຍັງບໍ່ທັນໄດ້ຮ້າງຫັ້ນນະ ຄືວ່າມີຄົນຢູ່ ແຕ່ວ່າບໍ່ມີສັດສາວາສິ່ງເນາະ. ແຕ່ເຮົາແນມມາລົງມາເຊພີ້ ກໍຄືເຮົາຈະເຫັນຮູບພາບບັນຍາກາດທີ່ປຽບສະເໝືອນຊາວບ້ານນີ້ຍັງອາໄສຢູ່ນີ້ ກໍຄືເພິ່ນລົງມາຫາຢູ່ຫາກິນ ເຖິງເພິ່ນຈະຢູ່ທາງດ້ານນອກ 10 ປາຍກວ່າກິໂລແມັດກໍຕາມ ແຕ່ວ່າເພິ່ນຍັງມາຫາຢູ່ຫາກິນ ຫຼືວ່າອາໄສແມ່ນ້ຳສາຍເຊສະໝັງ ຫຼືວ່າເຊລະມັງນີ້ເປັນແມ່ນ້ຳສາຍຫຼັກ ເພື່ອການດຳລົງຊີວິດ ຫາຢູ່ຫາກິນຕາມທຳມະຊາດ. ນີ້ມາແຕ່ໄຮ່ແຕ່ນາແຕ່ສວນ ແລ້ວກໍພາກັນມາຕັນປູຕັນປານີ້ແຫຼະເນາະ ຄືຊິແມ່ນໝົດໝູ່ໝົດຄູ່ໝົດພັກໝົດພວກນັ້ນແຫຼະ ພາກັນມາຫາປູຫາປາໃນນ້ຳເຊນີ້. ອັນນີ້ຄືສິ່ງທີ່ເຮົາບໍ່ໄດ້ປັ້ນແຕ່ງເດ້ພີ່ນ້ອງເນາະ ເປັນກິດຈະກຳ ຫຼື ວິຖີຊີວິດໂດຍແທ້ຈິງທີ່ເຮົາໄດ້ມາເຫັນ ໄດ້ມາສຳຜັດນຳກັນມື້ນີ້. ດຽວຈະພາທ່ານຜູ້ຊົມເກັບເອົາຮູບພາບບັນຍາກາດການຫາປູຫາປາແບບບູຮານດັ້ງເດີມ. ກ່ອນອື່ນໝົດເຮົາຕ້ອງໄດ້ປົດເກີບປົດລ່ອງກ່ອນພີ່ນ້ອງ ເພາະວ່າເຮົາຕ້ອງໄດ້ຢັ່ງນ້ຳ. ໄປ ລຸຍນຳກັນ ລຸຍນ້ຳເລີຍ. ນີ້ ໄປພີ່ນ້ອງ ລຸຍນຳກັນເລີຍ ເພື່ອຈະໄດ້ເຫັນກິດຈະກຳດີໆ ຄືຈັ່ງຊີ້ນີ້ ບໍ່ແມ່ນຂອງງ່າຍ ພີ່ນ້ອງເອີຍ. ອັນນີ້ຄື ໂອ້ ກ້ານໂສ້ງກໍຄືຊິບໍ່ວິດແລ້ວພີ່ນ້ອງ ແຕ່ກໍຢ່າມັນ ລຸຍເລີຍ. ພີ່ນ້ອງ ເຂົາເຈົ້າເອົາຜ້າບັດນີ້ມາຕັນເລີຍ ຕັນເພື່ອຈະໃຫ້ທາງນ້ຳໄຫຼນີ້ປ່ຽນທິດທາງເນາະ. ເອົາຜ້າບັດຕັນຈິກຄັກແນ່ ແລ້ວກໍຕັນນ້ຳສາຍເຊລະມັງນີ້ໃຫ້ມັນໄປທາງດ້ານນີ້ ໃຫ້ມັນໄຫຼອອກພີ້. ອັນນີ້ຄືພູມປັນຍາການຫາປູຫາປາຂອງຊາວບ້ານ ແຕ່ວ່າຕ້ອງໄດ້ໃຊ້ຄົນຫຼາຍເນາະ. ນີ້ ດັ່ງທີ່ເຫັນນຳກັນນີ້ກໍຄືໃຊ້ຄົນເພື່ອຕ້ານນ້ຳນີ້. ນີ້ ນ້ຳທາງດ້ານນີ້ກໍຈະແຫ້ງເນາະ ຈະເຫືອດແຫ້ງ ແຕ່ວ່າກໍຈະບໍ່ແຈບໝົດ ເພາະວ່າມັນກໍຈະມີນ້ຳໄຫຼອອກຕາມຊອກຕາມມຸມຕາມແຈຫຍັງຕ່າງໆ. ເບີນບໍ່ບວຍ? ເລີເບີນ ບໍ່ໄດ້ ບໍ່ໄດ້ເນາະ. ໂອ້ ນ້ຳມັນຫຼາຍໂພດເນາະ. ນ້ຳບໍ່ຫຼາຍ ນ້ຳບໍ່ຫຼາຍແລ້ວຄືຊິໄດ້. ໄດ້. ອັນນີ້ຕັນຈັກເທື່ອແລ້ວນີ້ປີນີ້? ຈັກແຫຼະ ວ່າເຮົາເທື່ອນີ້. ເອີ ເຈົ້າເທື່ອນີ້. ສົມມຸດວ່າຄົນອື່ນມານີ້ກໍຕັນຄືກັນບໍ່? ຕັນຄືກັນ. ເອີ ເຮັດຄືກັນເນາະ. ໂອ້ ສະແດງວ່າໃຜມາກັບ ອັນນີ້ນີ້ ພີ່ນ້ອງກັນໝົດບໍ່ ຫຼືວ່າໄທບ້ານຊື່ໆ? ບ້ານຊື່ ໆ ໄທບ້ານຊື່ໆ ແລ້ວພາກັນມາ ຕັ້ງຊວນກັນມາເລີຍເນາະ. ເອີ ລາວມາເຮັດນຳກັນນີ້. ຄືສົມມຸດເຮົາເອົາແລ້ວນີ້ ແກະອອກບໍ່ນີ້? ແກະອອກແລ້ວ. ໂອ້ ໄດ້ ໃຫ້ມັນໄປເນາະ ໃຫ້ມັນນ້ຳໄປຕາມປົກກະຕິຄືເກົ່າ. ໂອ້ ຫາກິນແບບນີ້ ຫາກິນແບບນີ້ນີ້ ໄດ້ຕະຫຼອດເລີຍ. ຫາກິນແບບນີ້ໄດ້ຮອດເຊັ່ນລູກເຊັ່ນຫຼານຕະຫຼອດເລີຍ ເພາະວ່າເຮົາບໍ່ໄດ້ເບື່ອປາ ບໍ່ໄດ້ໂຍນໝາກຜາແມ່ນຫຍັງເນາະ. ບໍ່ມີ. ອັນນີ້ຫາກິນຕາມທຳມະຊາດເລີຍເນາະ. ເອີ ຫາຕາມທຳມະຊາດເລີຍ. ຍ້າຍອອກໄປຢູ່ພຸ້ນ ຢູ່ຖຽງພຸ້ນ ແຕ່ວ່າຍັງມາຫາກິນຢູ່ພີ້ຄືເກົ່າເນາະ. ເອີ ໂດຍ. ໂອ້ ເອົາ ຂອບໃຈ ຂອບໃຈ. ນີ້ ມາເບິ່ງກ່ອນ. ຄັກເນາະ. ເອົາໂຕໜ້ຽວບໍ່? ໂຕຫຍັງ? ປາບວຍ. ໂອ້ ໄດ້ຄືກັນເນາະ. ໃສ່ເບິ່ງນີ້. ໄດ້. ນີ້ ໂອ້ ບວຍເພິ່ນນີ້ພີ່ນ້ອງ ໄດ້ຄືກັນເດ້ນີ້ ບວຍ. ບວຍອາລີນ. ໂອ້ ບວຍຣີນ. ເອີ ອາຣີນ. ຣີນ ອາຣີນ ຣີນ ຣີນລະບວຍ ບວຍຣີນ. ອາຣີນ ອາຣີນ. ເອົາ ນີ້ພີ່ນ້ອງ ນ້ຳມັນຫຼາຍ ນີ້. ຮະ ກູຖ່າຍໃໝ່ ກູແມ່. ອັນນີ້ຄືຂັ້ນຕອນການຫາປາພີ່ນ້ອງ ຍົກຂຶ້ນມາບັດນີ້ ໄດ້ໄໝ? ເບິ່ງ ໂອ້ ຄັກເວີຍ ສຸດຍອດ ສຸດຍອດເລີຍພີ່ນ້ອງ. ການຫາປູຫາປາຂອງເພິ່ນນີ້ໄດ້ຜົນເດ້ເນາະ. ອັນນີ້ໄດ້ເພິ່ນສານເອົານີ້ ເຫັນບໍ່? ນີ້ລະ ປະມານນີ້ພີ່ນ້ອງ. ເອີ ເຮົາໄດ້ມາເຫັນກິດຈະກຳຂອງຊາວບ້ານທີ່ແຕກຕ່າງກັນໄປເນາະ. ເອີ ຖ່າຍ ເຂົາເຈົ້າພາກັນມາຖາງໄຮ່ຢູ່ພີ້ນີ້ ຕາມສັນພູຫຍັງຕ່າງໆ ນີ້ກໍຄືບ່ອນທຳມາຫາກິນຂອງເຂົາເຈົ້າ ເພາະວ່າເຂດນີ້ມັນບໍ່ມີນາເນາະ ມີແຕ່ພູຜາປ່າໄມ້ ເຂົາເຈົ້າກໍອາໄສຖາງໄຮ່ນີ້ແຫຼະເນາະ. ຕໍ່ໄປນີ້ເຂົາເຈົ້າມາປູກເຂົ້າຢູ່ພີ້ ບາງຄົນກໍຈະມານອນຢູ່ພີ້ກໍມີເດ້ເນາະ. ເປັນໝູ່ບ້ານຮ້າງ ແຕ່ກະສ່ຳກັບວ່າບໍ່ຮ້າງເນາະ ທ່ຽວໄປທ່ຽວມາ ຫາຢູ່ຫາກິນຕາມທຳມະຊາດ. ນີ້ ທາງນີ້ກໍກຳລັງເກັບ. ໄດ້ບໍ່ນາງ? ເບິ່ງ ເບິ່ງບວຍ ຕະເບິ່ງ ປາໂກະກໍແຕກຕ່າງຢູ່ເດ້ແຫຼະ. ເອີ ບໍ່ຄືຢູ່ເດ້. ໂອ້ ຜູ້ນີ້ລູກນ້ອຍພ້ອມເນາະ ລູກນ້ອຍຫ້ອຍແອວ ຕອນແກັດ. ໂອ້ ເຈ້ຍເລີຍເນາະ ເຈ້ຍເລີຍ. ກ້ອນແກັດກໍມາເດ້ ກ້ອນແກັດກໍມາ. ເອີ ຄັກເນາະ. ໂອ້ ພີ່ນ້ອງເອີຍ. ໄກ່ບໍ່? ໄກ່ບໍ່ເຈົ້າເອີ້ນນະ? ໄກ່ເດ້ນີ້ເດ້. ເອີ ໄກ່ລະລູກ ໄກ່ລະລູກແມ່ນບໍ່? ເອີ ຈັກປີແລ້ວນີ້ ໄກ່ນີ້? ໂອ້ຍ ມັນ 4 ປີ. 4 ປີ ຮອດຈັກປີນີ້? ຊິກະມໍ 1 ປີ 1 ປີເນາະ. ໂອ້ ກິນຂະໜົມໄດ້ບໍ່? ກິນຂະໜົມຮ່ອນໄດ້ບໍ່? ຂະໜົມອົມກິນບໍ່? ຈ້າບໍ່ອັນນີ້? ຂະໜົມ ຂະໜົມ ຈ້າຂະໜົມ ໃຫ້ນະເນາະ ໃຫ້ບໍ່? ປານີ້ ອາຣິນ ອາຣິນ. ອ່ະ ດຽວເອົາຂະໜົມໃຫ້ເພິ່ນກ່ອນ ຈັ່ງໃດ ເພິ່ນກິນໄດ້ບໍ່ຂະໜົມອົມນີ້ເນາະ? ອ່ະ ແກ້ວ ແກ້ວບໍ່ນີ້? ແກ້ວບໍ່? ອ່ະ ໂອ້ຍ ຕົກ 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 ໄດ້ບໍ່? ມາ ມາ ເອົາຂະໜົມ ເອົາຂະໜົມ. ອີດແກ້ວ ອີດແກ້ວ. ໄດ້ບໍ່ປາເຈົ້ານັ້ນ ໄດ້ບໍ່? ບວຍນັ້ນ. ໂອ້ ມາ ມາ ມາເບິ່ງແດ່ເອົາ. ບວຍບໍ່ປາ? ບວຍ ມາ ມາເບິ່ງແດ່ ຄືຍິງແດ່ ມາ ໃສ່ເບິ່ງ. ໂອ້ ໄດ້ເສີຍເນາະ. ເຮັດຫຍັງກິນບາດນີ້? ເອົາໄປ Let's go ຈ່າແກ້ວ. ຄັກເນາະ ສະວິງເຈົ້າເນາະ. ເອົາມຸງບໍ່ເຮັດນະ? ໂອ້ ຄັກອີ່ຫຼີພໍ່. ເປ້ລູກພ້ອມພີ່ນ້ອງ ວິຖີຊີວິດ ບໍ່ຕ້ອງໄຫ້ ບໍ່ຕ້ອງໄຫ້ ແປະໄດ້ ແປະໄດ້. ເພິ່ນເຈາະ ຍົກກ່ອງໃສ່ເພິ່ນ ເພິ່ນອັນນັ້ນ. ໂອ້ ນີ້ພີ່ນ້ອງ ສາຍນ້ຳທີ່ຫຼໍ່ລ້ຽງວິຖີຊີວິດຂອງເຂົາເຈົ້າ. ອັນນີ້ປຽບສະເໝືອນແຫຼ່ງນ້ຳແຫ່ງນີ້ປຽບເໝືອນຕະຫຼາດ ຕະຫຼາດຂອງເຂົາເຈົ້າ. ຕະຫຼາດຂອງເຂົາເຈົ້າຈະແຕກຕ່າງຈາກຕະຫຼາດໃນເມືອງ. ຖ້າຕະຫຼາດໃນເມືອງນີ້ກໍຄືຈະມີເງິນແລ້ວໄປຊື້ເອົາ. ແຕ່ອັນນີ້ປຽບເໝືອນຕະຫຼາດທີ່ວ່າຊາວບ້ານ ໃຜວ່າງຍາມໃດ ຫຼືວ່າບໍ່ມີອາຫານການກິນຍາມໃດ ສາມາດລົງມາຫາກິນໄດ້ເນາະ ແບບທຳມະຊາດເລີຍເນາະ. ເປັນການຮຽນຮູ້ວິຖີຊີວິດຂອງຊົນເຜົ່າປາໂກະໃນໝູ່ບ້ານຮ້າງແຫ່ງນີ້ ທີ່ບ່າວຕຸກ ແລະກະທີມງານໄດ້ພາທ່ານຜູ້ຊົມມາສຳຜັດບັນຍາກາດວິຖີຊີວິດການຫາປູຫາປາຂອງເຂົາເຈົ້າຢູ່ໃນຕະຫຼາດແຫ່ງນີ້ແຫຼະພີ່ນ້ອງນີ້. ອັນນີ້ປຽບເໝືອນຕະຫຼາດສົດ. ອາບນ້ຳອາບໃນ ເຮັດວຽກແລ້ວກໍອາບນ້ຳ ຫາປາກິນ. ຄັກ ສຸດຍອດ ສຸດຍອດ. ສາຍເຊສະມັງ ເຊລະມັງ. ອັນນີ້ເນາະ ເຄື່ອງມືຫາກິນເນາະ. ຄັກ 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 ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ໄດ້ບໍ່? ໄດ້ບໍ່ເຈົ້າ? ບໍ່ ບໍ່ໄດ້. ໂອ້ ໂອ້ ຕາຍ ໄດ້ບໍ່ຫຼາຍເນາະ ໄດ້ນ້ອຍໆ. ແມ່ນ ໂອ້ ນີ້ພໍໄດ້ກິນຢູ່ເດ້ນີ້. ໂອ້ ອັນນີ້ເຂົາເອີ້ນຫຍັງ? ປາຫຍັງນີ້? ປາກັ້ງ ປາກັ້ງບໍ່? ແມ່ນ. ໄດ້ສ່ຳນີ້ກໍພໍໄດ້ກິນຢູ່ເດ້ພີ່ນ້ອງເອີຍ. ຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳ. ບໍ່? ແມ່ນ. ໂອ້ ບໍ່ທັນໄດ້ກິນແຕ່ເຂົ້າເຊົ້າເລີຍ. ແມ່ນ. ອາໄສນີ້ຂຶ້ນເມືອແລ້ວເຮັດກິນແລ້ວນີ້ເນາະ. ໃສ່ເບິ່ງແດ່ ໃສ່. ໂອ້ໂຫ ພີ່ນ້ອງ ປາເພິ່ນນີ້ ເສຍ ເຮົາເອີ້ນເສຍ ເພິ່ນລະເອີ້ນບວຍ ບວຍບໍ່? ບວຍເນາະ. ເອົາ ກິນຂະໜົມມາ ຈາໜົມ ຈາໜົມ ຈາຂະໜົມ. ເອົາ ຈັບກ້ອງໃຫ້ແດ່ ຈັບ ຕັ້ງໃນນີ້ ຕັ້ງໃນນີ້. ສຸດຍອດ. ມາແຕ່ເຊົ້າບໍ່? ຮະ ຈາແກ້ວ ຈາແກ້ວ. ກິນຂະໜົມ ໝໍນີ້ໄດ້ແລ້ວ ສີ່ກ້ອນແລ້ວ. ນ້ອງເຈົ້າບໍ່ນີ້? ແມ່ນບໍ່? ແມ່ນ. ຄັກອີ່ຫຼີພີ່ນ້ອງເອີຍ ບັນຍາກາດວິຖີຊີວິດຂອງເພິ່ນ ຫາປູຫາປາ ເປັນບັນຍາກາດທີ່ໄດ້ເຫັນແລ້ວເຮົາຮູ້ສຶກວ່າເຮົາຄິດຮອດສະໄໝຕອນຍັງນ້ອຍເນາະ. ພ້ອມພຽງຮຽງໜ້າພາກັນມາຫາປູຫາປາຕາມສາຍແມ່ນ້ຳນີ້ແຫຼະ. ນີ້ຈັກໂຕອີ່ຫຍັງນີ້ ສັດສາວາສິ່ງຢູ່ນີ້ແຫຼະ ຕາມທຳມະຊາດນີ້ແຫຼະພີ່ນ້ອງເອີຍ. ຄັກອີ່ຫຼີ ລົງມາຫາຢູ່ຫາກິນເນາະ. ຄັກໆໆໆ ບັນຍາກາດ ໂອ້ ທາງດ້ານລຸ່ມພຸ້ນກະ ຫຼັງຈາກສຳພາດຊາວບ້ານເນາະ ແລ້ວກະໄດ້ລົງມາຮຽນຮູ້ວິຖີຊີວິດຂອງເຂົາເຈົ້າຢູ່ທາງດ້ານລຸ່ມນີ້ເລີຍ. ນີ້ກະຄືສິ່ງທີ່ທ່ານຜູ້ຊົມຫຼາຍຄົນອາດຈະບໍ່ເຄີຍເຫັນໃນການຫາປູຫາປາ ໂດຍທີ່ວ່າເຂົາເຈົ້າເອົາຜ້າບັດ ຖ້າແຕ່ກ່ອນບໍ່ມີຜ້າບັດນີ້ ເຂົາເຈົ້າຈະເອົາຟົດໄມ້ ຫຼືວ່າເອົາໃບຕອງເນາະ ໃບກ້ວຍ ໃບຫຍັງຕ່າງໆນັ້ນມາຕັນມາຈິກຕາມກ້ອນຫີນຫຍັງຕ່າງໆນີ້ເນາະ ແລ້ວໃຫ້ນ້ຳນີ້ໄຫຼໄປເສັ້ນທາງໂຕນັ້ນ ຕາມເສັ້ນທາງຂອງມັນໄປນັ້ນ ແລ້ວທີ່ເຫຼືອທີ່ວ່ານ້ຳມັນບໍ່ລອດຜ່ານນັ້ນ ກໍຄືເປັນບ່ອນຫາປູຫາປາຂອງເຂົາເຈົ້າເລີຍເດ້ບາດນີ້. ນີ້ໝົດບ້ານຕ້ອງໃຊ້ກຳລັງຫຼາຍເນາະ ແລ້ວກໍຕ້ອງໃຊ້ໄວລຸ້ນສະກັນຫັນແຮງ ເພາະວ່າຕ້ອງໄດ້ຍົກຍໍຫີນ ຖ້າວ່າເຮົາເຮັດບໍ່ແພ້ນີ້ມັນທັບມືເດ້ເນາະ. ຄືພໍ່ເຖົ້ານີ້ຍໍໄດ້ບໍ່ຂີ້ຫີນນີ້? ໄດ້ບໍ່ນີ້ ຍໍຂີ້ຫີນນີ້? ຍໍໄດ້. ໄດ້ບໍ່? ໄດ້. ໂອ້ ເກັ່ງເນາະເຈົ້າເນາະ ສຸດຍອດ. ຫາປູຫາປາຕາມທຳມະຊາດມາກິນ ຫາຍາກພີ່ນ້ອງເອີຍ ທີ່ຈະໄດ້ເຫັນກິດຈະກຳດີໆຄືຈັ່ງຊີ້ ເພາະວ່າກິດຈະກຳດີໆຄືຈັ່ງຊີ້ນີ້ ວິຖີຊີວິດຂອງເຂົາເຈົ້າ ໂດຍທີ່ວ່າເຮົາບໍ່ໄດ້ປັ້ນແຕ່ງ ລົງມາປຸບເຫັນປັບເລີຍຄືຈັ່ງຊີ້ນີ້ ຫາຍາກ. ມື້ນີ້ຖືວ່າເຮົາໂຊກດີໄດ້ມາເຫັນວິຖີຊີວິດການຫາປູຫາປາ ຫຼືວ່າການເອົາຕົວລອດຂອງຊາວບ້ານເພິ່ນເນາະ. ນີ້ໄດ້ເຫັນຜູ້ລູກນ້ອຍຫ້ອຍແອວກະຜູ້ບໍ່ໄດ້ລົດລະຄວາມພະຍາຍາມ ເນື່ອງຈາກວ່າຖ້າບໍ່ເຮັດບໍ່ຫາກະບໍ່ມີຢູ່ບໍ່ມີກິນເນາະ ຄືດັ່ງເຫັນນຳກັນນະທ່ານຜູ້ຊົມ. ເຮົາກະ ຊີວິດຄົນເຮົາເນາະ ເລືອກເກີດບໍ່ໄດ້ ແຕ່ວ່າເຮົາກະໄດ້ເຫັນແລ້ວຄວາມອົດທົນ ຄວາມພະຍາຍາມເນາະ. ບາງຄົນອາດຈະຢູ່ໃນເມືອງເນາະ ໄດ້ຫຼິ້ນໂທລະສັບ ຢາກກິນຫຍັງສັ່ງພໍ່ສັ່ງແມ່ ຫຼືວ່າສັ່ງKFC ແມ່ນຫຍັງຕ່າງໆ ໄປສົ່ງເລີຍເນາະ ກະແຮງງ່າຍ ແຮງສະບາຍ. ຟູດແພນດ້າກະແຮງໄດ້ ແຮງສະບາຍເລີຍພີ່ນ້ອງ. ແຕ່ວ່າວິຖີຊີວິດຂອງເຂົາເຈົ້ານີ້ ສອນລູກສອນຫຼານ ຫຼືວ່າບອກລູກບອກຫຼານໄດ້ເດີເນາະ. ມັນແຕກຕ່າງກັນອີ່ຫຼີເນາະ ກ່ອນຊິໄດ້ປາໂຕໜຶ່ງ ກ່ອນຊິໄດ້ເຂົ້າເມັດໜຶ່ງເນາະ ລ້ວນແລ້ວແຕ່ມີຄວາມລຳບາກ ຫຼືວ່າຫຍຸ້ງຍາກໃນການດຳລົງຊີວິດເນາະ ສາມາດປູກຝັງຈິດສຳນຶກຂອງລູກຂອງຫຼານໄວ້ໄດ້ນະ. ອັນນີ້ຄືສາຍນ້ຳທີ່ຫຼໍ່ລ້ຽງວິຖີຊີວິດເຮົາ ຖືວ່າດີແລ້ວ ໂຊກດີແລ້ວທີ່ໄດ້ມາສຳຜັດບັນຍາກາດ ຫຼືວ່າວິຖີຊີວິດຂອງເຂົາເຈົ້າ ໃນບັນຍາກາດທີ່ຊາວບ້ານກຳລັງພາກັນຫາປູຫາປາ ຢູ່ບ້ານຮ້າງຂອງຊາວບ້ານນີ້ເອງເນາະ. ເຊິ່ງວ່າບ້ານແຫ່ງນີ້ເຂົາເອີ້ນວ່າບ້ານຕຸງແຕງ ເປັນຊົນເຜົ່າປາໂກະ ຂຶ້ນກັບເມືອງຕາໂອ້ຍ ແຂວງສາລະວັນເນາະ. ຊາວບ້ານຈະພາກັນມາເຮັດໄຮ່ເຮັດນາເຮັດສວນ ຫາປູຫາປາຢູ່ພີ້ເມືອກິນ ແລະ ບ້ານທີ່ເຮົາເອີ້ນວ່າບ້ານຢູ່ທາງດ້ານນອກ ທີ່ເຮົາໄດ້ໄປຖ່າຍຄລິບໃນວິດີໂອກ່ອນໆນັ້ນ ອັນນັ້ນເອີ້ນວ່າຖຽງ ຕົວນັ້ນເປັນຖຽງນາ ແຕ່ນີ້ເປັນບ້ານແທ້ ເວລາມາແກ້ຮີດຄອງປະເພນີອີ່ຫຍັງຕ່າງໆ ເຂົາເຈົ້າກໍຈະພາກັນມາແກ້ຮີດຢູ່ບ້ານເຂົາເຈົ້າພີ້ແຫຼະທ່ານຜູ້ຊົມເນາະ. ອັນນີ້ກໍຖືວ່າໂຊກດີທີ່ເຮົາໄດ້ມາເຫັນວິຖີຊີວິດຂອງຊາວບ້ານທີ່ກຳລັງຫາປູຫາປາຢູ່ແຫຼ່ງນ້ຳຕາມທຳມະຊາດ ຫຼືວ່າສາຍເຊລະມັງທີ່ຕົກໃສ່ສາຍເຊລະນອງເນາະ. ໂອ້ຍ ເມື່ອຍຫຼາຍທ່ານຜູ້ຊົມເອີຍ ເວົ້າຫຼາຍຫຼືວ່າອະທິບາຍຫຼາຍບໍ່ໄດ້ແລ້ວ. ຈັ່ງໃດກໍຝາກທ່ານຜູ້ຊົມເນາະ ເພື່ອເປັນຂວັນ ແລະ ກຳລັງໃຈ ຝາກທ່ານຜູ້ຊົມໄປກົດຕິດຕາມ ກົດໄລ ກົດແຊ ໃນການຜະຈົນໄພຂອງທີມງານຂອງເຮົາໃນຄັ້ງນີ້ເນາະ ວ່າເຮົານີ້ຊິໄປຮອດບ້ານໃດ ຫຼືວ່າໄປຮອດໃສ. ສຳລັບຄລິບວິດີໂອນີ້ ເຮົາຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.